ບໍ່ຖືກນາຍປະດອກນະ ບໍ່ຖືກປັນຍາມເລີຍ. ສະບາຍດີ ສະບາຍດີຍາມເຊົ້າພີ່ນ້ອງ ມາພໍ້ກັບແນມຄືເກົ່າພີ່ນ້ອງ ທັງຊ່ອງແນມກະຕັງ. ສຳລັບຄລິບນີ້ນະພີ່ນ້ອງ ເປັນ EP ທີ 2 ນະ ທີ່ຕໍ່ຈາກຄລິບເມື່ອວານໄປຂຸດຂຸມນະ. ສຳລັບຄລິບນີ້ກະເລີ່ມທີ່ຈະເຂົ້າປ່າຄືເກົ່າຕອນເຊົ້າພີ່ນ້ອງ ໄປເອົາດູກນະ ໄປຂຸດເອົາດູກພໍ່ ແລະ ນ້ອງຊາຍນະ ທີ່ເສຍຊີວິດໄປຫຼາຍປີກ່ອນ ແລ້ວກະໄປເອີ້ນຂວັນຜີປູ່ຍ່າຕາຍາຍນະ ເຂົ້າບ້ານ. ຕອນນີ້ກະຫຼາຍໆຄົນຢູ່ ພາກັນເຂົ້າປ່າ ກະໄດ້ຂໍແຂກນອກບ້ານແດ່ນະ ມາຊ່ວຍງານ. ເອົາ ໄປເບິ່ງບັນຍາກາດຢູ່ປ່າເລີຍນະພີ່ນ້ອງ ເປັນຈັ່ງໃດ. ການຍ່າງໄປຫາປ່າຊ້າ ແຕ່ບ້ານຫາປ່າຊ້າກໍປະມານ 2 ກິໂລກວ່າໆນີ້ແຫຼະພີ່ນ້ອງ ຕ້ອງໃຊ້ເວລາເດ້. ຕອນນີ້ກໍມາຮອດໝ່ອງມ້ຽນໂລງສົບແລ້ວນະພີ່ນ້ອງນະ ກຽມທີ່ຈະເອົາໂລງສົບເຂົ້າໄປໃນໝ່ອງຂຸມຝັງສົບນະ ກຽມທີ່ຈະເອີ້ນຜີປູ່ຍ່າຕາຍາຍກ່ອນ ແລ້ວຫຼັງຈາກນັ້ນກໍຈຶ່ງຂຸດເອົາດູກພໍ່ ແລະ ນ້ອງຊາຍນະ ກັບຄືນເມືອບ້ານນະ ແລ້ວຈະເມືອຄົບງານ ເມືອຄົບງານປະມານ 1 ວັນ 1 ຄືນນະພີ່ນ້ອງນະ ແລ້ວຈຶ່ງກັບໄປຝັງຢູ່ທີ່ປ່າຊ້າຕໍ່ນະ ມື້ອື່ນນະ. ເອົາ ໄປຕິດຕາມເບິ່ງນຳກັນ ຕອນນີ້ກຳລັງຊິເຂົ້າໄປ ຫຼາຍຄົນຢູ່ເດ້. ນີ້ແມ່ນນ້ຳບ່າວເພິ່ນຖືໄມ້ນະ ໂຕນີ້ໄມ້ຫາມນະ ໄມ້ທີ່ເຮົາຫາມໂລງຫັ້ນແຫຼະ ແລ້ວກໍຊິຖືອັນນັ້ນສ່ວນ ເພື່ອທີ່ສ່ວນດິນ ທຳການຂຸດໂລງສົບ. ໄປເບິ່ງນຳກັນພີ່ນ້ອງ ວ່າເຮົາຊິພໍ້ດູກພໍ່ກັບນ້ອງຊາຍ ເພາະວ່າເພິ່ນເສຍຊີວິດມາຫຼາຍປີແລ້ວເນາະ. ເຊິ່ງວ່າຕອນນີ້ກໍເປັນປີທີ ພໍ່ກໍເປັນປີທີ 8 ແລ້ວ ສ່ວນນ້ອງຊາຍກໍເປັນປີທີ 4. ສຳລັບເປັນດົນໄລຍະເວລາປານນີ້ ຄັນເຮົາຝັງດິນກໍຄ່ອນຂ້າງທີ່ຈະບໍ່ເຫຼືອຫຍັງແລ້ວພີ່ນ້ອງ. ຄັນເຮົາຂຸດລົງໄປ ຢ້ານແຕ່ເຫຼືອແຕ່ຂີ້ດິນຫັ້ນແຫຼະ. ແຕ່ວ່າໄປເບິ່ງນຳກັນວ່າເຮົາຊິພໍ້ຫຍັງ ຊິ້ນສ່ວນຫຍັງຢູ່ໃນດິນກັບພໍ່ກັບນ້ອງຊາຍ. ນີ້ ກຳລັງເຂົ້າໄປຮອດຈຸດໝ່ອງທີ່ເຮົາຝັງສົບແລ້ວນະ. ດຽວເຮົາຈະທຳການຂຸດ ແລ້ວກະເອີ້ນຜີປູ່ຍ່າຕາຍາຍກ່ອນນະ. ອັນທຳອິດກໍແມ່ນເຮົາຈະເອີ້ນຜີປູ່ຍ່າຕາຍາຍກ່ອນ. ແລ້ວນີ້ໝ່ອງຝັງສົບຂອງພໍ່ນະ ນີ້ນະ. ໝ່ອງຕົວນີ້ແມ່ນຂຸມຝັງສົບຂອງພໍ່ ສ່ວນນ້ອງຊາຍກໍແມ່ນເບື້ອງນັ້ນນະ ເບື້ອງທີ່ມີແກ້ວ ແລ້ວກໍມີສາມຢ່າງ. ອັນນີ້ແມ່ນເອົາເພິ່ນເອີ້ນຜີປູ່ຕາຍ່າຕາຍາຍກ່ອນ ຫຼັງຈາກນັ້ນກໍເຮົາຈຶ່ງທຳການຂຸດສົບຂອງນ້ອງຊາຍ ແລ້ວກໍພໍ່ນະ. ດຸມຕູເວເລີຍ ບໍ່ຖືກນາຍປະດອກນະ ບໍ່ຖືກປັນຍາມເລີຍ. ປະດອກຍາຍ ບໍ່ໄດ້ເຮີຍ ໂຈ ໂຈ ໂຈ. ຫຼັງຈາກທີ່ເຮົາເອີ້ນຂວັນແລ້ວ ກະເອົາໄປໄວ້ທາງໜ້າກ່ອນນະ. ຫຼັງຈາກນັ້ນກະເຮົາຈະທຳການຂຸດຫຼຸມນ້ອງຊາຍ ແລ້ວກະພໍ່ນະ ຂຸດໄປພ້ອມກັນເລີຍນະພີ່ນ້ອງນະ. ເອົາ ຕອນນີ້ກະເລີ່ມແລ້ວພີ່ນ້ອງ. ລ້ວພີ່ນ້ອງເອີຍ. ປາດໂທ້ ສະພາບແບບນີ້ບໍ່ເຄີຍເຫັນເກີດຂຶ້ນມາກ່ອນເລີຍ. ເວົ້າບໍ່ອອກເລີຍ. ເນາະ ຂອບໃຈທຸກທ່ານ ຂອບໃຈທຸກຄົນນະທີ່ມາຮ່ວມຊ່ວຍກັນ ອາດຈະເປັນແຂກໃນບ້ານ ແລະ ແຂກນອກບ້ານ ທີ່ບໍ່ປະບໍ່ຖິ້ມກັນໃນຍາມທີ່ລຳບາກນະ. ໂອ້ ຄົນມີຄວາມສາມັກຄີດີນະ. ໂອ້ ຂອບໃຈຫຼາຍໆເດີ. ສີມືໝື່ນຄົນແນ່ນອນ.